ເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການສົ່ງ WhatsApp ໂດຍບໍ່ຕ້ອງແມັມເບີໂທລະສັບເນາະ. ຫຼາຍເທື່ອທີ່ເຮົາຈະຕ້ອງສົ່ງ WhatsApp ໄປຫາ ສົມມຸດຢາກຊື້ເຄື່ອງ ຢາກແຊັດຫາຖາມຫັ້ນຖາມນີ້ ຈຳເປັນຕ້ອງໄປແມັມເບີ. ບາງຄົນບໍ່ຕ້ອງການແມັມ ກໍຄືເອົາເບີມາແລ້ວກໍສົ່ງເລີຍນະ. ອັນນີ້ວິທີໜຶ່ງເນາະ, ມັນມີຢູ່ສາມວິທີ ແຕ່ຊິແນະນຳວິທີນີ້ເນາະ, ເຮົາຈະຊິແນະນຳເອົາເບີໃສ່ ກໍຄືເຮົາຢູ່ໜ້າ ອັນນີ້ເປັນ Android ເນາະ, ມັນມີໜ້າເສີດຂອງ Google ເປັນ iOS ກໍເສີດຢູ່ໃນໜ້າບຣາວເຊີຫຍັງກໍໄດ້ Google ເສີດໄດ້ເນາະ. ຈະພິມເບີເຂົ້າໄປເລີຍ, ມີແຕ່ຢູ່ໃນໜ້າເສີດນີ້ ມີແຕ່ພິມເບີເຂົ້າໄປ. ໃສ່ເປັນເບີໃໝ່ເນາະ w.me/8562056 ໃຫ້ເບີໂທ 56299828. ໂຕນີ້ເບີໂທຂອງຂ້າພະເຈົ້າ ເສີດໄປ ມາແລ້ວ ກໍຈະຂຶ້ນມາໂດຍເບີນີ້ຈະບໍ່ໄດ້ແມັມ, ເຮົາສາມາດສົ່ງ WhatsApp ໄດ້ເລີຍ. ໂອເຄ ສົ່ງໄດ້ເລີຍເນາະ. ລອງໃຊ້ງານເບິ່ງເນາະ.